ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ທຸກຄົນເອີຍ ຄລິບນີ້ກໍເປັນຄລິບທີ່ສາວນົກຈະມາບອກເລົ່າກ່າວສິບກັບ FC ທຸກໆທ່ານ ພໍ່ແມ່ພີ່ນ້ອງທຸກໆທ່ານເນາະ ທີ່ຕິດຕາມພວກເຮົາມາເນາະ. ມາມື້ນີ້ທຸກຄົນເອີຍ ເປັນມື້ສັນວັນດີ ເປັນມື້ທີ່ທາງອ້າຍເຟືອງເພິ່ນຈະໄດ້ມາສູ່ຂໍສາວລີເນາະ. ມື້ນີ້ເປັນມື້ສັນວັນດີ ທຸກຄົນເອີຍ. ເຮັດຕາມຮີດຄອງປະເພນີໄປເລັກໆນ້ອຍໆ ທຸກຄົນເອີຍ. ບ່າວບຸນນຳເພິ່ນໄປເອົາເຄື່ອງເອົາຫຍັງມາ ກຳລັງກຽມຂົນເຄື່ອງ ທາງບ້ານທາງພໍ່ແມ່ພີ່ນ້ອງເພິ່ນກໍຢູ່ທາງນັ້ນ ທຸກຄົນເອີຍ. ສາວລີກະມາ ເອົາລູກກິນຕູ້ໄວ້ເດີ ເອົາກິນຕູ້ໄວ້. ນີ້ ທາງເຖົ້າແກ່ທາງບ້ານເຮົາເນາະ ເພິ່ນມາຮ່ວມນຳ. ມາແຕ່ເຊົ້າກໍບໍ່ທັນໄດ້ຖ່າຍ ທຸກຄົນເອີຍ. ພໍດີນັ້ນ ເອົາລູກກິນນົມອັນດີໆ ໃຫ້ມັນກິນອີ່ມໆ. ອີ່ມແລ້ວ ອີ່ມແລ້ວ ຍັງໄຫ້ນະ ຢາກຫຼັບຫຼອກວ່າ. ເອົານົມຫັ້ນ ໃຫ້ມັນຄາບນົມຫັ້ນຫຼັບເດີ. ບັດເຮົາອັນເຮັດວຽກບໍ່ ມັນໄຫ້. ສາວລີເອົານົມໃຫ້ລູກກິນ ທຸກຄົນເອີຍ. ມື້ແຕ່ເຊົ້າໆມາກໍພາກັນວຸ່ນວຽກເນາະ ສາວນົກກໍບໍ່ໄດ້ຖ່າຍພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ມີແຕ່ທາງບ່າວບຸນນຳເພິ່ນເກັບເອົາເລັກໆນ້ອຍໆ. ສ່ວນສາວນົກກໍແບບວ່າ ຄືວ່າແຫຼະເນາະ ມັນວຽກເຮົານັ້ນຫັ້ນນະ ເພາະຕ້ອງເລື່ອງຂອງພວກເຮົາກໍຄືວ່າເພິ່ນບໍ່ຮູ້ເຮັດຫຍັງນຳເຮົາຫັ້ນນະ ກໍເລີຍວ່າເຮົາເປັນວຽກຫຼາຍແດ່. ຫາກໍມາຍາດເວລາມາເປີດຄລິບ ທຸກຄົນເອີຍ ມາແຈ້ງຂ່າວບອກເລົ່າກ່າວສິບກັບພໍ່ແມ່ພີ່ນ້ອງ ພໍ່ໆແມ່ໆ FC ທຸກໆທ່ານ ທີ່ເຂົ້າມາຊົມຄລິບວິດີໂອຂອງສາວນົກເນາະ. ມາແຈ້ງຂ່າວດີກັນ ທຸກຄົນເອີຍ. ດຽວພາບບັນຍາກາດການງານໝັ້ນຂອງສາວລີກັບບ່າວເຟືອງນັ້ນຈະເປັນແນວໃດ ກໍຮັບຊົມພາບບັນຍາກາດໄປນຳກັນ ທຸກຄົນເອີຍ. ເພິ່ນກຳລັງເກັບເຄື່ອງ. ໂອ້ ຂອງກິນໂລະ ຫາຍາກເນາະ ຂອງກິນໂລະໝົດ. ມີການສັງສັນກັນຕາມຮີດຕາມຄອງ ເລັກໆນ້ອຍໆ. ກຳລັງກະກຽມ ທຸກຄົນເອີຍ. ໃນບ້ານເຮົານັ່ງນີ້ກໍໄດ້ເນາະ. ໂອ້ ຄືເປັນຢູ່ໃນບ້ານມັນນຳ. ເອົາມາ ແຕ່ວ່າອັນນີ້ກໍຊິແມ່ນອັນ ສະມາຄັນ ການຈັດຕັ້ງເນາະ. ຂໍຂຶ້ນທະບຽນ ຂໍຂຶ້ນທະບຽນເນາະ. ອັນເບິ່ງອັນນັ້ນບໍ່ຍິນອັນໃດນີ້ ບໍ່ຍິນກໍໄດ້ ບໍ່ຍິນ. ນີ້ກໍໄດ້ ໄດ້ກໍໄດ້. ຄືວ່າຂໍອະນຸຍາດວັດກຳເນາະ ຄືວ່າເຮົາເປັນຕົວແທນທາງພີ່ທາງນ້ອງທາງພໍ່ບ້ານສອງຝ່າຍເຈົ້າເນາະ ຂໍຂຶ້ນທະບຽນນຳການຈັດຕັ້ງບ້ານ ແນວໃດບໍ່ຖືກບໍ່ຕ້ອງ ແນວໃດບໍ່ງາມ ກໍຂໍໃຫ້ທາງການຈັດຕັ້ງ ທາງຜູ້ໃຫຍ່ຜູ້ສູງ ເປັນຜູ້ເບິ່ງຜູ້ແຍງ ຜູ້ບອກນຳສັ່ງສອນແດ່ເນາະ. ທາງຝ່າຍຊາຍ ທາງຝ່າຍຊາຍມອບສິນສອດຄ່າດອງໃຫ້ຝ່າຍຍິງ. ອັນນີ້ມອບຄ່າດອງເນາະ. ເອົາໃຫ້ອ້າຍນ້ອງໄດ໋. ອໍ ຜູ້ບ່າວສາວນັ້ນ ນັ່ງ ນັ່ງ ແລ້ວບັດນີ້ ອັນນີ້ເຮົາ ຄືວ່າຄ່າດອງນີ້ ມອບໃຫ້ເຈົ້າຫັ້ນເລີຍແຫຼະເນາະ. ເຂົາວ່າເປັນ ກ້ອນນີ້ມອບໃຫ້ເຈົ້າຫັ້ນເລີຍ. ຮະ ອັນນີ້ ຕັ້ງຕົວແທນ ຕົວແທນ ພິ່ນມອບຄ່າດອງອັນກ່ອນ. ນີ້ຍົກນີ້ອັນ ຢູ່ພີ້ນະ. ນີ້ຢ່າແຕ່ງຕ້ອງ ເມືອໃສ່ບາດ ມາພຸ້ນນັ້ນກໍໄດ້ ມາພຸ້ນນັ້ນກໍໄດ້ ນັ່ງຢ່າງນັ້ນກໍໄດ້. ມອບດຽວກ່ອນແຮມ ມອບມາ ຂໍອັນລູກເຜີ ເກົ້າຄຳເກົ້າຄູນ ຮີດ 12 ຂອງລູກພີ ຢາກມອບໃຫ້ລູກໃຫ້ຫຼານຫັ້ນແຫຼະ. ລະຫວ່າງເຟືອງກັບອີວີນີ້ ໃຫ້ເຈົ້ານຳມັນເປັນຜົວຮັກແມ່ແພງນຳກັນ ເປັນຜົວຄ້ຳແພງຄູນ ແຮ່ງວ່າດີຂຶ້ນຕໍ່ໄປ ອາຍຸຈະຮອດ 100 ປີ ແຮ່ງວ່າດີ ໃຫ້ລູກໃຫ້ຫຼານ ອັນນີ້ເປັນເງິນຄ່າດອງເດີ ເກົ້າຄຳເກົ້າຄູນ ຫຼາຍແລ້ວມັນມີຄຳມີຄູນຕໍ່ໜ້າ ນີ້ເດີ ເພິ່ນມອບໃຫ້ໃນຄ່າດອງໄດ້ນີ້ເດີ ເຮັດໄປນະ ກະນ້ອງກະເອົາໄປປັນໃຫ້ແມ່ໃຫ້ພໍ່ເດີ ແພງກັນ ຖືກຢູ່ 99,000 ກີບ ບໍ່ 99,000 ກີບ ແລ້ວກໍເຮັດຢູ່ຂຶ້ນທະບຽນຫັ້ນ ແລ້ວແມ່ນ 900,000 ເນາະ. ໄດ້ ໄດ້ 900,000 ໄດ້ 900,000 ເກົ້າຄຳເກົ້າຄູນ ໄລ່ໃຫ້ມັນ ເກົ້າຄຳເກົ້າຄູນ ມີ 99,000 ເນາະ. ມອບໄວ້ ເອົາໄວ້ໄປໃຫ້ອັນທ່ານຕູ້ນ້ຳນົມແມ່ເດີ ນີ້ເດີ ປັນໃຫ້ພີ່ໃຫ້ນ້ອງ ນ້ອງຊິປັນຜູ້ໃດກໍປັນ ຄ່າດອງນ້ອງ ມອບໃຫ້ນ້ອງແລ້ວ. ແລ້ວກໍບອກລາວ ເພາະເງິນໂຕນີ້ກໍຈະແບ່ງໃຫ້ເຂົາກໍແບ່ງ ແລ້ວກໍບອກລາວ ເງິນຊິແບ່ງ ປັນໃຫ້ເຂົາເທົ່າໃດ ເອົາໄວ້ໃຫ້ເພິ່ນ ເບິດແລ້ວ ເວລາເຂົາແບ່ງ ວ່າແລ້ວນີ້ແຫຼະ ພໍແມ່ນບໍ່? ມື້ໜ້າ ແລ້ວ ຕອນແລງແລ້ວມື້ລືມມື້ອື່ນ ເບິດເທົ່ານັ້ນ ເບິດ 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 ເອົາຕັງເຮົາມາເຂົ້າວຽກອີກຂຶ້ນຕົວໜຶ່ງເນາະ ຫຼືວ່າຍິ່ງໃສ່ຄຳມັກຮັກຂອງຜູ້ບ່າວສາວ ແລ້ວກະຍິ່ງໃສ່ຄຳສະເໜີຂອງໄອ້ນ້ອງທັງສອງຝ່າຍເນາະ. ມື້ນີ້ຖືວ່າເປັນມື້ຈົດທະບຽນ ແລ້ວກະຈົດປະຫວັດນະ ແລ້ວກະມີການຈັດຕັ້ງເຂົ້າຮ່ວມນີ້ ກະມີຫົກທ່ານເນາະ. ອັນກ່ອນອື່ນນີ້ຂໍຮຽນທ່ານອາແມ່ບ້ານຜູ້ນັບຖື ແລ້ວກະຮຽນທ່ານອະທິການຂອງບ້ານຜູ້ນັບຖື ແລ້ວກະນັບຖືຮັກແພງແມ່ນໄອ້ນ້ອງທັງສອງຝ່າຍເນາະ. ຖືວ່າດອງຂອງເຮົາມື້ນີ້ກະຖືວ່າເປັນມື້ສັນວັນດີ ມື້ດີ ແລະ ວັນງາມ ຈຶ່ງວ່າໄດ້ມາ ພ້ອມໜ້າພ້ອມຕາ ພົບໜ້າພົບຕາກັນ ເພື່ອຈົດທະບຽນ ຫຼືວ່າຈົດປະຫວັດໃຫ້ຜູ້ບ່າວສາວ ຄືທ້າວເຟືອງ ແລະ ນາງນີນີ້ເນາະ. ທ່ານຕໍ່ໄປຂໍເຊີນທ່ານນາຍໃນເພິ່ນແຫຼະ ສ້າງບົດບັນທຶກກັນສູ່ຂໍ ເອົາເຊີນ ທ່ານ ໜ່ວຍເຈົ້າ ຄັກຂຶ້ນໜ່ວຍແລ້ວ ຈ້າ ປາດ ນີ້ກະດາດໜ່ວຍ ຂຶ້ນມາເລີຍ ໜ່ວຍລະໃສ່ໄປກັນ ໜ່ວຍເປັນຕົ້ນມະຄວາມເຫັນໜ່ວຍ ໃສ່ຊື່ ໃສ່ຊື່ ວັນເດືອນປີເກີດ ຊື່ຫຍັງ ຊື່ແທ້ນະ ຜູ້ຊາຍນະ ທ້າວເຟືອງ ທ້າວເຟືອງ ພໍ່ເຟືອງ ເປັນບ່າວອີກເລື່ອງກໍເອົາ ເປັນບ່າວກໍໄດ້ເມຍ ທ້າວເຟືອງ ທ້າວເຟືອງນັ້ນ ມີນະ ມີນະ 16 36 36 36 ນາມ ນາມສະກຸນໃນບ້ານອຸ້ມ ຄົນທີ່ເນາະ 16 ເນາະ ວັນເດືອນປີເກີດ ວັນທີເດືອນປີ ເບິ່ງເພິ່ນອັນນີ້ ເພິ່ນນັບເອົາ ເພິ່ນເວົ້າເປັນ ວັນທີ 1 ເດືອນ 7 ປີ 2000 ໄດ້ອັນມື້ນັ້ນ 15 ປີ ເກີດປີໝົດ ປີ 81 81 81 ປີເກີດ ປີ 81 ເດືອນ 4 ເດືອນ 4 ວັນທີ ວັນທີໄດ້ເດົາເອົາ ເດົາເອົາກໍໄດ້ ບໍ່ເປັນຫຍັງ ມີຕ້ອງກວ່າ ຕ້ອງກວ່າ ອັນນີ້ມີ ເດົາເອົາ ເມື່ອ 95 ເວລາບ້ານນາແວນ ໃຊ່ ໃຊ່ ຕັ້ງນັ້ນເລີຍ ໃຊ່ກັບ ໜ່ວຍ 95 ໃສ່ໜ່ວຍລະໜຶ່ງ ຫຼືວ່າເອົາໄວ້ນີ້ກ່ອນ ໃສ່ ໃສ່ ເອົາເຄື່ອງໃສ່ ເອົາເຄື່ອງໃສ່ ອັນນີ້ກໍເອົາເຄື່ອງນະ ເອົາເລີຍເນາະ ນາງລີ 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 ນຳສະຫວ່າງ ອາຍຸນີ້ປະມານໝ່ອງໃສ່ 32 ບໍ ປີກາຍໃສ່ 31 ເນາະ ປະມານສ່ຳໃດເນາະ ໃຊ່ ຕາມນັ້ນເນາະ 32 ອາຍຸ 32 ເກີດປີຫຍັງວະ ເທື່ອໃດ ເປັນໄດ້ ເບິ່ງ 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 91 ບໍ 91 92 94 ນີ້ 94 ນີ້ ໂອ້ 5 96 ເດືອນກັບວັນທີເດືອນນີ້ລະເດົາເອົາບໍ່? ໂດຍ ເດົາເອົາວັນທີ 7 ເດືອນ ວັນທີ 7 ເດືອນ 2 2 ໂດຍ ເຂົາເປັນປີເຂົ້າໄປພົບຕອນທຳອິດ ປີເທົ່າໃດ? ປີ 1900 ເທົ່າໃດ? 94 ບໍ່? 94 95 ນີ້ 1994 ມັນມືດຄືວ່າແຫ້ວແດ່ ຄືວ່າແຫ້ວແດ່ ແລ້ວກໍ 40 ໂລຕິ ໂອ້ ຊົນເຜົ່ານີ້ໃສ່ຊົນເຜົ່າອັນຫຍັງວະ? ກຣີ ຕາມຫຼັກການເນາະ ໂຕ ກ ໄກ່ ສະຫຼະອີ ໂຕ ລ ຫັນລີນບໍ່? ກຣີ ກຣີ ແລ້ວກໍໄມ້ວົງເລັບ ສອງເລື່ອງ ໄມ້ວົງເລັບແຍກກໍໄດ້ ສອງເລື່ອງ ເພິ່ນວ່າຄັນຮອດ 40 ນີ້ຄົມເງາະ ບໍ່ຮອດເທື່ອ ແມ່ນ ອັນນີ້ຍັງແຫ້ວຕົວນີ້ ມັນຍັງດຸຕິ ຍັງແຈະດຸ ສາສະໜາກັນພີກັນ ໂດຍ ສະດີກັນ ລູກອ່ອນເດ້ ແລ້ວຕອນນີ້ມັນມີເຄື່ອງ ໃສ່ພໍ່ຫັນ ຝ່າຍຊາຍ ເອົາສາມຄົນ ມີພໍ່ ພໍ່ຊື່ຫຍັງວະ? ພໍ່ຊື່ຫຍັງ? ເຖົ້າ ມີຊື່ຫົວ ຄຳພາຍ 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 ສິບອົມ ຄຳພາຍ ເຂົາເອີ້ນວ່າ ຄຳພາຍ ນັ້ນແຫຼະ ຄຳພາຍ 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 ສິບອົມ ຢູ່ເຮືອນໝູ່ນີ້ຄືຝົນຕົກ ເປັນພໍ່ເນາະ ໂດຍ ເປັນພໍ່ ຢູ່ວ່າເຮືອນຜູ້ ອີກຕື່ມ ຕົ້ມ ຜູ້ອ້າຍ ຜູ້ອ້າຍ ອ້າຍຊື່ຫຍັງ? ທ້າວວຽງ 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 ສິບອົມ ຜູ້ອ້າຍ ນາມສະກຸນ ກິມອົມ ນາມສະກຸນ ບໍ່ຄືບໍ່ຫຼາຍເນາະ ພີ່ນ້ອງໃນບ້ານອຸ້ມເນາະ ເປັນລຸງເນາະ ອ້າຍເນາະ ແຕ່ວ່າເປັນລຸງ ເອີ ລຸງ ກັນບໍ່ພັນເປັນລຸງ ໄປບໍ່ພັນ ຢູ່ໃນອຸ້ມນີ້ ອີກຄົນໜຶ່ງ ຫຼາຍ ຄົນໜຶ່ງ ເມຍຂອງລາວເນາະ ຊື່ຫຍັງ? ເອື້ອຍ ເອື້ອຍກໍໄດ້ ນາງຮັກ ນາງຮັກ ນາມສະກຸນຫຍັງ? ອັນ ຕະໝອງ ຕະໝອງ ນາມສະກຸນຕະໝອງ ຫຍັງເກາະ? ຕະໝອງ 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 ນາມສະກຸນ ຕົວເອງຢູ່ເດີ ຊິຂຽນຍາກ ຕາຟັງເລີຍ ເປັນເອື້ອຍບໍ່ນີ້ນະ? ເອື້ອຍເປັນປ້າເນາະ ນີ້ເປັນ ເປັນປ້າ ປ້າ ເປັນປ້າ ປ້າກໍໄດ້ ເອື້ອຍກໍໄດ້ ເອື້ອຍກໍໄດ້ ປ້າ ເອື້ອຍກໍໄດ້ ປ້າກໍໄດ້ ດຽວນີ້ເອົາເມຍໜຸ່ມເລີຍ ດຽວເອົາແຕ່ເມຍເຖົ້າ ຝ່າຍຍິງ ທ່ານບຸນນຳນີ້ເນາະ ໂດຍ ໃສ່ນາມສະກຸນລາວລຸ່ມເຮົາເລີຍເນາະ ແພງຕະກຸນ ຄັນແມ່ນໃສ່ອັນນັ້ນໃຫ້ມັນສະຫຼອກອີກ ຂຽນຍາກ ສະຫຼອກ ຫອມມ່ວນ ໃສ່ວ່າສະໄດ ໃສ່ວ່າ ເອີ້ນວ່າ ໃສ່ພໍ່ນີ້ ໃສ່ພໍ່ ພໍ່ ພໍ່ນັ້ນແຫຼະ ຮູ້ຄວບຄຸມຢູ່ນີ້ ໃສ່ພໍ່ ອີກຕື່ມສອງຝ່າຍ ເອົາອີພໍ່ໃສ່ໄດ້ບໍ່? ເອີ ເອົາເຂົ້າຈຸນະ ໃນບ້ານ ໃນບ້ານ ເອີ ເອົາໃນບ້ານນີ້ ເອົາ ທ້າວບຸນໄທ ທ້າວບຸນໄທເນາະ ທ້າວບຸນໄທ ເອີ ຈັກປີແລ້ວເຮີ້ຍພໍ່ນະ? 3 ປີ 3 ປີ 3 ປີແລ້ວ 30 ເອີ ກໍຈະມອບ ເປັນອ້າຍ ນາມສະກຸນນີ້ບໍ່ໄດ້ກໍໄດ້ ເປັນອ້າຍເຂີຍບໍ່? ເປັນອ້າຍ ເປັນອ້າຍເຂີຍບໍ່? ອ້າຍເຂີຍກໍເປັນລຸງແມ່ນເນາະ. ເອີ ລຸງ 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 ສະລຸງລົດ ສະລຸງລົດ ອາຍຸ 3 ປີ 30 ເຂົາຊິໃສ່ເທົ່າໃດ? ອີກຕື່ມຄົນໜຶ່ງ ເອົາປະມານ 35 ຊະເນາະ. 40 ປາຍພຸ້ນອີກ. ສະລະອຸ ຫຼື ສະລະໂອ? ນ້ອງນົກ 45 ໃສ່ ພໍດີຄົບແລ້ວຕິບໍ່? ໃສ່ສາມຄົນ. ນູນລະເປັນ ເປັນນ້ອງ ນ້ອງ ນ້ອງໄດ້ໃສ່ອັນອາວເນາະ. ໂດຍ ໃສ່ນ້ອງ 3 ປີ. ເອີ ໃສ່ນ້ອງເດີ ອ້າຍເຈົ້າບໍ່ເກີນ 3 ປີ. ຝ່າຍຊາຍໃຫ້ສິນສອດຄ່າດອງເປັນເງິນເກັດກີບ 500,000 ບາດ. 999 999 999,000 ເນາະ. ກໍມັນບໍ່ໄດ້ຫົກ ມັນຊິປວດເນາະ. ຄຳບໍ່ມີເນາະ. ພົວງມະນີເທົ່າໃດ? ພົວງສົດ ພົວງສົດເລີຍ ສົດເລີຍເນາະ ສົດເລີຍ. ປ້າໂທ້ ເປັນຕາເອົາ ເອົາເນາະ ມີຫຍັງເລີຍເນາະ ເອົາ 10 ຄົນກໍໄດ້ແຫຼະ ຄ່າດອງຕົວນີ້. ຄືອົງທີ່ທ່ານວ່າ ເອົາເມຍສາມຄົນຕື່ມມາລ້ຽງ. ຢາກໄດ້ຫຍັງ ຢາກໄດ້ເມຍເພີ່ມ. ບໍ່ມີ ບໍ່ມີຄຳໃຫ້ເມຍຊະ ຄຳນີ້ນະ ຄຳຂາວນີ້ນະ. ຄຳອັນນີ້ນະ ເຂົາໃຫ້ເມຍບໍ່ໄດ້ຫຼອກ. ມື້ໜຶ່ງຕຶ້ປິດ ຄັນຕຶ້ປິດ ຂ້ອຍນອນຫາໂຕໂຫ. ອັນນັ້ນການກິນນີ້ເດ້ ໃສ່ຄົນລະຕົ້ນ 50 50. ຊັບເດີມເຈົ້າບ່າວເຈົ້າສາວ ບໍ່ມີຫຍັງ ກໍມີແຕ່ຫາງຄຳມີໃສ່ແລ້ວກໍແລ້ວ. ມີງົວ ໄອ້ເຟືອງນີ້ ເວົ້າກ່ອນ ມີຫຍັງ ເອົາເຟືອງນີ້ເດີ ລົດຫັ້ນເພິ່ນຊິໃສ່ແຫຼະ ໃສ່ລົດຄັນໜຶ່ງ ມູນຄ່າ 350 ລ້ານ. ແລ້ວກໍມີຫຍັງແດ່? ງົວຕົວໜຶ່ງ ງົວຕົວໜຶ່ງ. ເອີ ໂອ້ ແຄ່ນແດ່ ບັດນີ້ຄືແດ່ ບັດນີ້. ວີໂກ້ເນາະ. ໂດຍ ວີໂກ້ ວີໂກ້ໜຶ່ງຄັນ ມູນຄ່າ 350 ລ້ານ. ຄືແດ່ແນວນີ້ເນາະ ມາເອົາເມຍ ມີອັນມາສູ້ແນວນີ້ເນາະ. 350 ເນາະ. ໂດຍ 350 ລ້ານ. ແລ້ວກໍງົວໜຶ່ງໂຕ. ສາວລີລະມີແຕ່ຊິລ້ຽງເຂົ້າຄົວຕະຫຼອດໄປເນາະ ອັນມາສູ້. ນາທົ່ງນ້ອຍຫັ້ນໃຫ້ຜົວຈົບ. ມີແຕ່ນາທົ່ງນ້ອຍນີ້ເນາະ. ຮູ້ບໍ່ນາທົ່ງນ້ອຍເປັນຫຍັງ? ໂອ້ ໂອ້ ດີໃຈນຳລີເດີ. ເອົາມາປ່ຽນມາແປງເອົາ ແຕ່ວ່າຄັນທຸກຄົນເປັນແນວນີ້ເດ້ ຮຸ່ງຂະໜາດແຫຼະ. ບໍ່ ອັນຕັ້ງໃຈເຮັດ ຂອງສາວລີນີ້ມີແຕ່ຮັ່ງກັບມີເນາະ. ໂດຍ ຢາກເຂົ້າປ່າເຂົ້າມາ ບໍ່ໄປຈັກເທື່ອເລີຍ. ໄປເຂົາເມື່ອຍ ຍ່າງບໍ່ທັນ. ໜ້າຈະລຸກໄປພຸ້ນເດີ ອີກ ປ່າ. ສາວລີນີ້ອັນມາສູ້ເຈົ້າມີແຕ່ຮັ່ງກັບມີໄດ໋ ແຕ່ວ່າ ນັດໝາຍວັນເວລາແຕ່ງດອງນີ້ ບໍ່ໃສ່ເທົ່າໃດເນາະ. ຈົນກວ່າ ຮັບອະນຸຍາດຈາກທາງທ່ານ ມັນຊິໄດ້ແລ່ນບັດແລ່ນໃບຫຍັງເຕັມໝົດ ໃຫ້ມັນສຳເລັດ. ເອີຍເນາະ ແຕ່ງດອງຕະຫຼອດອັນນີ້ ປະມານນີ້ ແຕ່ງຕະຫຼອດເລີຍ ສ່ຳກັບໜໍ່ໄມ້ນີ້ ຫັກໜໍ່ໜຶ່ງແມ່ນອອກແລ້ວ. ບັດນີ້ບໍ່ປົງແລ້ວເດີ ບັດນີ້ແກ່ລະ ບັດນີ້ ສ່ຳນີ້ລະບັດນີ້. ແມ່ນແຫຼະ ພະຍານີ້ຕັດຊື່ໆນີ້ ຄັນມັນເຈາະອຸໂມງຄືນ ເສັ້ນທາງດ່ວນນີ້ຂີ່ບໍ່ເກີນ 2 ນາທີດອກ ມັນໄປຢູ່. ອັນບ່ອນສະຖານທີ່ເຮົາໃຊ້ນີ້ ໃຊ້ເຮືອນຂອງທ່ານບຸນນຳເນາະ. ອັນໃຊ້ບ້ານເຂົາຕ້ອງເລືອກ ເອີ ບ້ານເຂົາຕ້ອງເລືອກ ຢູ່ເຮືອນບ້ານເຂົາຕ້ອງເລືອກໃຊ່. ເອົາປີ 6 ປີ ເດີ ຂອງເລື່ອງ ໄປທຳຫຍັງ ເຂົາເຮັດພະນັກງານ ເຂົາເຮັດງານ. ເປັນຈັ່ງໃດ ຮູ້ສຶກຕື່ນເຕັ້ນຢູ່ບໍ່? ທຳມະດາຕິ ທຳມະດາ ເຂົາຢູ່ກັນດົນແລ້ວເນາະ. ຄັນຄືແຕ່ກີ້ນີ້ເຂົາບໍ່ໃຫ້ຢູ່ນຳກັນຫັ້ນນະ ທຸກຄົນສູ່ບັດມາເນາະ ມາຈຶ່ງພົບກັນຫັ້ນແຫຼະ ຕື່ນເຕັ້ນແຫຼະ ໂອ້ຍ. ອ່ານເລີຍເນາະ ນີ້ເນາະ. ໂດຍ. ອ່ານເລີຍເນາະ. ເອົາເນາະ ຕໍ່ໄປຂ້າພະເຈົ້າຈະອ່ານບົດບັນທຶກການສູ່ຂໍບ່າວສາວໃຫ້ຟັງເນາະ. ກ່ອນອື່ນກໍຂໍສະແດງຄວາມນັບຖືມາຍັງບັນດາອຳນາດການປົກຄອງບ້ານ ເຈົ້າພະນັກງານຂອງບ້ານທຸກພາກສ່ວນ ຮັບເຮືອຮັບແຮງມາຍັງບັນດາຍາດຕິພີ່ນ້ອງ ເຖົ້າແກ່ລຸງຕາ ທັງສອງຝ່າຍສອງຝ່າຍ ຕະຫຼອດຜູ້ບ່າວສາວເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ແຂວງໄຊຍະບູລີ ເມືອງພຽງ ບ້ານໂພນທອງ. ບົດບັນທຶກການສູ່ຂໍບ່າວສາວ ທີໜ້າ 1 ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 5/ສທຊ ລົງວັນທີ 26 ກໍລະກົດ ປີ 2008. ທີໜ້າ 2 ອີງຕາມຄວາມຮັກມັກຂອງຜູ້ບ່າວສາວ ໃນວັນທີ 27 ເດືອນ 6 ປີ 2026 ຢູ່ຫັ້ນນີ້ແມ່ນຊາຍຂອງທ້າວກີເນາະ ຫຼືວ່າທ້າວຕອງເຫຼືອງ ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ໄດ້ມີການສູ່ຂໍບ່າວສາວເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວເຟືອງ ສິມອົມ ເກີດເມື່ອວັນທີ 4 ເດືອນ 2 ປີ 1980 ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າກຶມມຸ ສາສະໜາຜີ ແລະ ນາງລີ ນຳສະຫວ່າງ ເກີດເມື່ອວັນທີ 7 ເດືອນ 2 ປີ 1994 ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າກີ ຫຼືວ່າເຜົ່າຕົງເຫຼືອງເນາະ ສາສະໜາຜີ. ສາຍພົວພັນເຈົ້າບ່າວທາງຝ່າຍຊາຍນີ້ປະກອບມີ ໜຶ່ງ ທ່ານຄຳພາຍ ສິມອົມ ເປັນພໍ່ເນາະ, ສອງ ທ່ານວຽງ ສິມອົມ ເປັນລຸງ, ສາມ ທ່ານນາງຮັກ ສະໝອງ ເປັນເອື້ອຍເນາະ. ຝ່າຍຍິງມີ ໜຶ່ງ ທ່ານບຸນນຳ ແພງຕະກຸນ ສາຍພົວພັນເຈົ້າສາວເປັນພໍ່, ສອງ ທ່ານບຸນໄພ ເປັນລຸງ, ສາມ ທ່ານນູນ ນີ້ເປັນນ້ອງ. ຜ່ານການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບກັນດັ່ງນີ້. ໜຶ່ງ ຝ່າຍຊາຍໄດ້ໃຫ້ສິນສອດຄ່າດອງເປັນເງິນ 999,000 ກີບ. ສອງ ປົງສົດມື້ສູ່ຂໍ ຫຼື ມື້ແຕ່ງດອງເປັນເງິນ 999,000 ກີບ. ສີ່ ເຄື່ອງບ່ອນຢູ່ບ່ອນນອນນີ້ທຳມະດາເນາະ. ຫ້າ ອາຫານການກິນມື້ແຕ່ງດອງນີ້ 50-50 ຄົນລະເຄິ່ງ. ຫົກ ຊັບເດີມຂອງເຈົ້າບ່າວ ມີລົດວີໂກ້ໜຶ່ງຄັນ ມູນຄ່າ 350 ລ້ານກີບ ແລ້ວກໍງົວໜຶ່ງໂຕ. ເຈັດ ຊັບເດີມຂອງເຈົ້າສາວມີແຕ່ຮັ່ງກັບມີ. ເພື່ອເຮັດໃຫ້ການສູ່ຂໍທີ່ຕົກລົງກັນຂ້າງເທິງໄດ້ຮັບການຈັດຕັ້ງປະຕິບັດ, ທັງສອງຝ່າຍມີຂໍ້ຜູກພັນກັນດັ່ງນີ້. ຖ້າມີຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນນີ້, ແມ່ນຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກການບໍ່ປະຕິບັດຕາມການໝັ້ນໝາຍ ແລະ ການສູ່ຂໍ. ບົດບັນທຶກສະບັບນີ້ກໍໄດ້ອ່ານສ່ອງໜ້າທັງສອງຝ່າຍ ແລະ ເຫັນວ່າຖືກຕ້ອງຄົບຖ້ວນຕາມການປຶກສາຫາລືຕົກລົງກັນແລ້ວເນາະ. ສະນັ້ນຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເປັນຫຼັກຖານ. ບົດບັນທຶກຂ້າພະເຈົ້າເທົ່ານີ້ກໍໝົດເທົ່ານີ້ເນາະ. ມີຫຍັງບໍ່ທັນລະອຽດ ຫຼືວ່າບໍ່ທັນພໍ ກໍສາມາດສະເໜີເພີ່ມເຕີມໄດ້ເນາະ. ເອົາ ໄດ້ ໄດ້ຕິບົດບັນທຶກນະ. ກໍຖືວ່າເຫັນດີເປັນເອກະພາບແລ້ວເນາະ. ເຫັນດີເປັນເອກະພາບ ເປັນເນາະ. ນີ້ແຫຼະ ບໍ່ມີຫຍັງຕິ. ມີຫຍັງກໍເຊັນ. ບໍ່ມີຫຍັງຕິ. ເອົາ ເຊັນ ເຊັນເຈົ້າບ່າວຜູ້ໜຶ່ງ ເຈົ້າສາວຜູ້ສອງ. ໄອ້ເຟືອງເຮັດສະເດີ ເບິ່ງ ເອົາ ຈັບແຂນກ່ອນນະ. ເອີ ອ້າຍເຊັນຕັ້ງ ຈັບແຂນກ່ອນນະ. ເອົາ ມີເຊັນຕັ້ງຕົວເບິ່ງ ມີເຊັນຕັ້ງຕົວເບິ່ງ. ນີ້ ຖືວ່າເປັນເຈົ້າຂຽນເລີຍ ເບິ່ງຂ້ອຍຂຽນເດີ. ຂຽນຊື່ໃສ່ໄວ້ກໍແລ້ວ. ເອົາ ເອົາ ຊິບົມ ເອີ ບໍ່ໄດ້ ໄດ້ແລ້ວແຫຼະ. ນັ່ງນີ້ ນັ່ງນີ້ ຈຳນີ້. ໂອ້ ໂທ້ ເຈົ້າບ່າວເຈົ້າສາວ ແລ້ວກໍເອົາໄປເຊັນອັນພະຍານທາງເຈົ້າບ່າວເຈົ້າສາວ. ພະຍານບັດນີ້ ເຊັນພະຍານ ເອີ ຝ່າຍຊາຍກ່ອນເດີ. ເຊັນຝ່າຍຊາຍກ່ອນ. ຝ່າຍຊາຍ ເຊັນໃຫ້ເພື່ອນນະ ເຊັນເລີຍ. ຕົວເຊັນ ຕົວເຊັນ ຕົວເຊັນເພື່ອນ. ເລື່ອງກະຕຸຍ ຕຸຍ. ເອີ ເຊັນ ເພິ່ນມອບໃຫ້ເຊັນເລີຍ. ເຊັນເລີຍ ເອົາຄົນໄທ ເອົາຄົນໄທກ່ອນເນາະ. ເອີ ເອີ ເຊັນລູກເຂົາເຊັນ. ນີ້ຂຽນຊາຍເດ້. ເອົາໃບເບຍ ເອົາໃບເບຍ ໂອ້ ເບຍ ຂຽນໃສ່ເລີຍ ຈຳຜູ້ ເພິ່ນຢ້ານບໍ່ງາມວ່າຊັ້ນ ໂຕເປັນຮູບເສັ້ນເນາະ ຕາມທີ່ເກຍ ເອົາເລີຍ ເອົາຄຳເລີຍ ເລີຍ ຈັກຫວັງເອງມາ 20 ປາຍປີເລີຍ ໄປຈັບຕຸກຕໍ່ ໂອ້ 20 ປາຍປີບໍ່ໄດ້ຈັບຕຸກຕໍ່ ລຽກ ປ້າໂທ້ ຄືພາສາ ເຕະເຂົ້າ ເຕະວຽງ ນ້ອງອັນ ນ້ອງໝົດເລີຍ ນີ້ ຂຽນ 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 ເມັດຂຽນເລີຍ ຂຽນໄປ ນີ້ແຫຼະ ຂຽນ ເພາະວ່າລະຂຽນ ຕົວແມ່ນແຕ່ບັນດາໜັງສືອັນກຳປູເຈຍ ອັນນີ້ຝ່າຍຊ້າຍ ຝ່າຍນີ້ ຝ່າຍນີ້ມັນເບິ່ງນີ້ ກໍແມ່ນໄທເນາະ ໄທ ແລ້ວປີ 2000 ກໍໄດ້ຈັບຜິດຈັບໂຕແລ້ວອອກການແລ້ວ ແລ້ວ ມືກໍແຂງ ໂອ້ ເບິ່ງແລ້ວເບິ່ງ ເອົາເນາະ ບົດບັນທຶກເຮົາກໍແລ້ວແລ້ວເນາະ ແລ້ວຕໍ່ໄປກໍມອບໃຫ້ທາງຜູ້ຈັດຕັ້ງຮູ້ສຶກຕໍ່ວຽກອັນຕໍ່ໄປເນາະ ເອົາ ຂອບໃຈ ຕໍ່ໄປນີ້ກໍຂໍເຊີນທ່ານ